ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ມາພົບກັບຊ່ອງຄຳນັງ Channel ເຊັ່ນເກົ່າເຊັ່ນເຄີຍເນາະ. ແຕ່ວ່າມີຄອມເມັນໜຶ່ງເພິ່ນວ່າ ກະໃຫ້ມາເລົ່າກ່ຽວກັບປະສົບການ ຕອນຮຽນຢູ່ຫວຽດເປັນຈັ່ງໃດ ຕອນຖືກຜີອຳເປັນຈັ່ງໃດເນາະ. ເຄີຍມີຜີອຳບໍ່ ເພິ່ນວ່າ ເລົ່າໃຫ້ຟັງແດ່ ເພິ່ນວ່າ. ກະຊິມາຕອບເບິ່ງເນາະ. ຊິວ່າຜີອຳກະເຄີຍໆແດ່ແຫຼະ ຜີອຳກະເຄີຍໆຢູ່ເນາະ ແຕ່ວ່າເຄີຍເຫັນແບບເງົາໆດຳໆຫຍັງກະເຄີຍຢູ່ເນາະ. ກະຊິມາເລົ່າໃຫ້ຟັງເນາະ ແຕ່ຈັກຊິວ່າແມ່ນຄວາມຈິງຫຼືບໍ່ແມ່ນຄວາມຈິງເນາະ ເພາະວ່າເນາະ ຫຼືວ່າເຮົາຄິດເອງບໍ່ ຫຼືຈັ່ງໃດ. ເພາະວ່າເຮົາ ຊ່ວງເຮົາມາຮຽນ ອັນເນາະ ຊ່ວງມາຮຽນໃໝ່ໆເນາະ ກະເລີຍມາເວົ້າຟັງເນາະ. ອັນນີ້ຊິວ່າສາຍໝູເນາະ ຫຼືວ່າແບບເລົ່າເລື່ອງອັນນັ້ນເນາະ ກະຄືເຄີຍເນາະ ແບບວ່າຂ້ອຍໃໝ່ໆເດ້ ຂ້ອຍໄປນອນຫ້ອງໝູ່ເນາະ ໄປນອນຫ້ອງໝູ່ແລ້ວຕື່ນແຕ່ເຊົ້າ ຂ້ອຍຫັ້ນ ຂ້ອຍຊິກັບປະມານ4 ໂມງເຊົ້າ ຫຼືວ່າ5 ໂມງເຊົ້ານີ້ ບໍ່ຈື່ ປະມານນັ້ນແຫຼະ ເພາະວ່າມື້ນັ້ນມີເສັງເນາະ. ຂ້ອຍກໍໄປຫ້ອງໝູ່ ຊິມາເບິ່ງບົດຮຽນນີ້ແຫຼະ ມາຕິວບົດຮຽນ ແລ້ວກໍເຂົ້ານອນເນາະ. ນອນແລ້ວຂ້ອຍຊິກັບຫ້ອງເນາະ ຊິກັບຫ້ອງແລ້ວ ແລ້ວຂ້ອຍກະຊິກັບຫ້ອງ ແລ້ວຂ້ອຍກະໄຂ ຄ່ອຍໄຂປະຕູເນາະ ປະຕູຫັ້ນແຫຼະ ກຳລັງຊິອອກຈາກຫ້ອງ. ບາດນີ້ມັນຫ້ອງເປັນແຖວໆເດ້ ຫ້ອງເປັນແຖວໆເນາະ ຫ້ອງຫັ້ນນະ. ຂ້ອຍກໍຢູ່ຫ້ອງແຈສຸດ ບາດນີ້ຫ້ອງຂ້ອຍ ຫ້ອງໝ່ອງໜຶ່ງ ໝູ່ຢູ່ຊັ້ນດຽວກັນຫັ້ນແຫຼະ ຫ້ອງໝູ່ຂ້ອຍຢູ່ແຈສຸດເບື້ອງນີ້ເນາະ ແລ້ວຫ້ອງຂ້ອຍຢູ່ແຈສຸດເບື້ອງນີ້ ຂ້ອຍກໍນອນຫ້ອງໝູ່ເນາະ. ແຕ່ເຊົ້າຂ້ອຍກຳລັງຊິກັບຫ້ອງ ມັນມືດ ມັນມືດແທ້ມືດວ່ານະມື້ນັ້ນນະ ຄວາມມືດຫັ້ນນະ. ຂ້ອຍກຳລັງຊິກັບ ແລະ ກຳລັງຊິໄຂປະຕູ ແລ້ວກໍເຫັນແບບເງົາດຳໆເນາະພີ່ນ້ອງ ຫຼືວ່າຄົນ ຫຼືວ່າຫຍັງກໍບໍ່ ຫຼືວ່າເຮົາຢ້ານບໍ່ ກໍບໍ່ຈັກກັນເນາະ. ອັນນີ້ເຮົາໃໝ່ໆນີ້ ເຫັນເງົາດຳໆ ມັນແບບໃສ່ຊຸດແບບຄືໃນໜັງ ຄືຜີໜັງຈີນນີ້ແຫຼະ ມັນໃສ່ຊຸດດຳໆ ແລ້ວໃສ່ໝວກດຳໆ ແລ້ວກໍຖືຄ້ອນ ຄ້ອນແບບມີໄມ້ແຫຼມໆຫັ້ນເດ້ ແລ້ວກໍມັນນຸ່ງສິ້ນເນາະ ແບບມັນລາກສິ້ນ ມັນນຸ່ງສິ້ນແບບຄືແບບຊຸດ ແບບຊຸດໃຫຍ່ໆຫັ້ນນະ ຄືໃນໜັງຈີນນະ. ແລ້ວມັນກໍຍ່າງໂດດຕຶກ ກະຕຶກ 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 ມັນໂດດ ແລ້ວມັນກໍສ່ອງແຕ່ລະຫ້ອງ ສ່ອງແຕ່ລະຫ້ອງ ກໍບໍ່ຮູ້ວ່າມັນແມ່ນອີ່ຫຍັງຫັ້ນນະ ວ່າຜີບໍ່ ຫຼືວ່າຄົນບໍ່ ບໍ່ຈັກເນາະ. ແຕ່ມັນມາຂ້ອຍກໍ ອີ່ຫຍັງວະ ອີ່ຫຍັງວະ ຂ້ອຍກໍສ່ອງເບິ່ງດົນໆເຕີບເນາະ ມັນກໍເບິ່ງໜ້າເບິ່ງຕາກໍບໍ່ເຫັນໃດ ມັນມືດຫັ້ນນະ ມັນເຫັນແຕ່ເງົາ ມັນດຳໆ ມັນເງົາ ເປັນເງົາດຳໆຫັ້ນນະ. ກໍຮູ້ແຕ່ວ່າມັນເປັນຄົນຫັ້ນນະ ແຕ່ວ່າມັນຊິວ່າມືດອີ່ຫຼີຫຼໍ ມັນກໍບໍ່ແມ່ນເນາະ ມັນກໍສາມາດເບິ່ງ ມັນກໍເຫັນອັນນັ້ນໄດ້ເນາະ ມັນກໍເຫັນແບບເປັນໂຕໄດ້ເນາະ ມັນກໍໂດດຕຶດໆໆຫັ້ນນະ ມັນກໍຮູ້ສຶກວ່າຫຼອນໆໄປ ມັນກໍງຽບ ແຕ່ເຊົ້ານີ້ຂ້ອຍເມືອເດ້. ບັດນີ້ກໍ ອ້າວ ຕາຍ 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 ມັນວ່າ ກໍໂຕອີ່ຫຍັງກໍຄິດໃນໃຈ. ບັດນີ້ມັນກໍໃກ້ ຈະໃກ້ຫ້ອງໃຜເນາະ ໃກ້ໆຫ້ອງໝູ່ໃຜນະເນາະ ມັນເຂົ້າ ມັນຍ່າງນະ ມັນກໍສ່ອງແຕ່ລະຫ້ອງ ສ່ອງແຕ່ລະຫ້ອງ ຫຼືວ່າຄົນຂີ້ລັກບໍ່ ກໍບໍ່ຈັກເນາະ ເຫັນຕອນນັ້ນແຫຼະ. ແລ້ວຂ້ອຍກໍອັດປະຕູ ຢ້ານເລີຍ ກະເມືອຕອນເດິກເລີຍ. ແລ້ວເຄີຍແບບຖືກຜີອອກຜີອຳກໍເຄີຍເນາະ ມັນຖືກ ຖືວ່າຫຼືເຮົາລົບຫຼູ່ເຂົາບໍ່ ຫຼືຈັ່ງໃດຫັ້ນນະ. ເວລາເຮົານອນຫ້ອງນອນຫຍັງ ເຮົາເຫັນເຮົານອນຫັ້ນນະ ມັນຊິຖືກ ບ່ອນຕຽງຄົນຫວຽດຫັ້ນນະ ວ່າເຂົາຈົກໄປແລ້ວ ເຮົາກໍນອນຕໍ່ຫັ້ນນະ. ມັນແບບວ່າຫາຍໃຈບໍ່ອອກ ຄືແບບມີສິ່ງໃດສິ່ງໜຶ່ງນີ້ມັນອັນນັ້ນ ຄືເຫັນແບບຜີອຳຫັ້ນແຫຼະ ມັນອຳຫັ້ນແຫຼະ ມັນຮູ້ສຶກວ່າເຮົາແຂງໂຕ ແຂງ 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 ມັນເຫັນແບບວ່າມີອີ່ຫຍັງຫຍັງມາຫັ້ນແຫຼະ ໂຕເຮົາກໍແຂງລົງ. ບາດນີ້ເຮົາແບບ ອັນນັ້ນ ເວລາເຮົາແບບ ຄືແບບຖືກຜີອຳແລ້ວ ເຮົາຊິອັນນັ້ນເດ້ ສວດມົນຫັ້ນນະ ສວດມົນນະໂມສາມຈົບພຸ້ນເດ້. ເຮົາກໍສວດມົນໄປ ມັນກໍບໍ່ເຂົ້າໃຈເດ້ ແຂງເປັນແຂງໃນຜີຫວຽດນະ ອັນນັ້ນມັນແບບວ່າຂວັນເນາະ ມັນບໍ່ຖືກກັນຫັ້ນນະ. ວ່າເຮົາເຄີຍເນາະ ມັນຊິມີຜີອຳເປັນຫຍັງ ເຮົາຊິຕັ້ງນະໂມສາມຈົບເນາະ ເຮົາຮູ້ສຶກວ່າຜີນີ້ມັນກໍຊິຢ້ານເຮົາປະມານນັ້ນນະ ແຕ່ມັນຢູ່ຫວຽດມັນກໍຕ່າງຢູ່ໃດ໋. ແບບວ່າເຮົາສວດມົນໄປສວດມົນມາ ມັນກໍເສີຍໆຢູ່ ມັນບໍ່ເຂົ້າໃຈເນາະ. ມັນເປັນຕາຢ້ານແດ່ເນາະ ບາງບ່ອນມັນກໍຂຶ້ນ ແບບວ່າຂຶ້ນກັບບາງບ່ອນເນາະ ຄືສ່ວນຫຼາຍມັນກໍບໍ່ມີດອກເນາະ ສ່ວນຫຼາຍມັນກໍບໍ່ມີ ຊິມີກໍມີຫັ້ນແຫຼະ ແຕ່ວ່າເຮົາກໍບໍ່ໄດ້ລົບຫຼູ່ເນາະ ກໍຜີກໍຢູ່ສ່ວນຜີ ຄົນກໍຢູ່ສ່ວນຄົນເນາະ ແຕ່ວ່າມັນກໍເຄີຍໄດ້ຍິນ ເຄີຍແບບພົບພໍ້ແບບນັ້ນຫັ້ນນະ ແຕ່ວ່າມັນກໍຂຶ້ນກັບອັນນີ້ເຮົາເນາະ ຂຶ້ນກັບຈິດສຳນຶກເຮົານີ້ແຫຼະ. ແຕ່ວ່າຊິວ່າມີບໍ່? ໜ້າຈະມີ ຄິດວ່າໜ້າຈະມີ ແຕ່ວ່າສຳລັບຂ້ອຍກໍເຄີຍພໍ້ແນວນັ້ນ ແຕ່ວ່າອັນນີ້ໝູ່ ອັນນີ້ເລົ່າໃຫ້ໝູ່ເນາະ ຄືໝູ່ຂ້ອຍເພິ່ນວ່າ ເພິ່ນເລົ່າໃຫ້ຟັງວ່າ ເພິ່ນນອນຫ້ອງນັ້ນຫັ້ນນະ ເພິ່ນໄປນອນບ້ານພັກ ເພິ່ນວ່າເນາະ ເພິ່ນໄປນອນບ້ານພັກ ບັດນີ້ເພິ່ນກໍໄປນອນຄົນລະຫ້ອງຫັ້ນນະ ເພິ່ນມາທ່ຽວ ເພິ່ນວ່າ ເພິ່ນກໍເຫັນແບບຜູ້ໃດບໍ່ຍ່າງໄປຍ່າງມາ ເພິ່ນວ່າ ໃນຫ້ອງຫັ້ນນະ ເພິ່ນກໍນອນ ເພິ່ນຄ້າຍໆຄືເພິ່ນລະເມີຫັ້ນນະ ເພິ່ນລະເມີ ເພິ່ນກໍເຫັນແບບຜູ້ຍິງເປັນໂຕ ເພິ່ນວ່າ ໃສ່ຊຸດດຳ ເພິ່ນວ່າ ແບບຄືຍ່າງໃນຫ້ອງຫັ້ນນະ ເພິ່ນວ່າ ບໍ່ເຫັນໜ້າເຫັນຕາ ເຫັນຄືທາງຫຼັງ ແບບວ່າເພິ່ນກະລະເມີ ແບບເພິ່ນແບບຄືຝັນໆແດ່ ເພິ່ນວ່າ ເຫັນຜູ້ຍິງຍ່າງໄປຍ່າງມາໃນຫ້ອງ ເພິ່ນວ່າ ຍ່າງແບບວ່າຄົນກໍລຸກ ເພິ່ນກໍແຂງຂຶ້ນ ແຂງຂຶ້ນ ແຂງຂຶ້ນ ເພິ່ນວ່າເນາະ ເພິ່ນກໍເປັນໄຂ້ເລີຍ ເພິ່ນວ່າ ແບບເພິ່ນກໍແບບຕັ້ງສະຕິໄດ້ນະ ເພິ່ນກໍຕັ້ງນະໂມສາມຈົບຫຍັງນີ້ແຫຼະ ກໍຄືເພິ່ນຮູ້ເມື່ອນະ ເພິ່ນກໍສວດມົນ ສວດຈັ່ງໃດກໍຜີມັນກໍບໍ່ເຂົ້າໃຈເນາະ ຜີຫວຽດກັບຜີລາວເນາະ ມັນບໍ່ເຂົ້າໃຈຫັ້ນນະ ຄົນລະສາສະໜາກັນເດ້ ມັນວ່າ ແຕ່ວ່າມັນກໍພາວະນາ ມັນກໍກັ້ນໃຈ ມັນວ່າ ມັນຈຶ່ງ ແລ້ວມັນຄ່ອຍໆຫາຍໃຈໄດ້ ມັນວ່າ ແລ້ວມັນກໍປົກເອົາໂຮມປົກຫົວ ມັນກໍນອນ ນອນບໍ່ຫຼັບເລີຍ ມັນແບບບໍ່ກ້າເປີດນັ້ນເລີຍ ມັນວ່າ ສຸດທ້າຍຈຶ່ງອັນນັ້ນ ຈົນອັນນັ້ນພຸ້ນແຫຼະ ມັນວ່າ ຈົນແຈ້ງພຸ້ນແຫຼະ ເຂົາໂທມາ ແລ້ວພໍ່ແມ່ມັນກໍໂທມາ ແລ້ວເຂົາກໍມາເຄາະປະຕູ ຈຶ່ງມັນຄ່ອຍເປີດ ມັນວ່າ ອັນນີ້ເລົ່າຈາກໝູ່ເນາະ ບໍ່ຮູ້ວ່າມັນຕົວະຫຼືວ່າຈັ່ງໃດເນາະ ແຕ່ວ່າເຮົາກໍຮູ້ແຕ່ສ່ຳນັ້ນເນາະ ແຕ່ວ່າກໍເລື່ອງມີນີ້ ຄືອາຈານເພິ່ນວ່າ ມີໝົດເນາະ ມັນກໍມີໝົດຫັ້ນແຫຼະ ຢູ່ໃສໃຈໃດມັນກໍມີ ຕ່າງແຕ່ວ່າເຮົາບໍ່ຄວນລົບຫຼູ່ເພິ່ນເນາະ. ເອົາ ຄລິບນີ້ຈົບໄປເທົ່ານີ້ເນາະ ບໍ່ຈັກຊິເລົ່າຫຍັງເນາະ ເພິ່ນວ່າແນວມີຄອມເມັນໜຶ່ງເພິ່ນວ່າບອກໃຫ້ເລົ່າແດ່ ເພິ່ນວ່າ ບໍ່ຈັກຊິເລົ່າແລ້ວເນາະ ວ່າມັນຊິຕອບໄປຊັ້ນແຫຼະ. ບາຍບາຍ ຄລິບໜ້າພົບກັນໃໝ່ເນາະ ຂໍຂອບໃຈ.